ສະໜັບສະໜູນໂດຍ ເສືອໂຄ່ງລຸຍໄຟ ເພື່ອນຄູ່ໃຈຂອງຄົນສຳເລັດ. ສະບາຍດີ, ຂ້າພະເຈົ້າ ຫຸມພັນ ໄຊຍະລາດ. ຂ້າພະເຈົ້າມີອີກໜຶ່ງຫົວຂໍ້ຈະມາແລກປ່ຽນ ກໍຄືວ່າຫົວຂໍ້ເຊື່ອມສາມຂອດ ກໍຄື Connect the dot. ວັນທີ 4 ຕຸລາ ປີ 2018 ຂ້າພະເຈົ້າໄດ້ເອົາໄປສະເໜີໄອເດຍນີ້ໃຫ້ກັບກອງປະຊຸມສຳມະນາກ່ຽວກັບພາກທຸລະກິດ, ບັນຫາໃນປັດຈຸບັນ ແລະ ທາງອອກໃນຕໍ່ໜ້າ ທີ່ຫ້ອງວ່າການສູນກາງພັກເນາະ. ໃນນີ້ກໍຈະມີການນຳສູງສຸດເພິ່ນມາເປັນປະທານ ແລ້ວກໍຈະມີຫຼາຍຄະນະທີ່ເພິ່ນຮັບຜິດຊອບທາງດ້ານເສດຖະກິດນີ້ເນາະ. ໃນນັ້ນຂ້າພະເຈົ້າກໍໄດ້ນຳສະເໜີສາມຂອດທີ່ສຳຄັນເພື່ອແກ້ໄຂຂໍ້ຫຍຸ້ງຍາກທາງດ້ານເສດຖະກິດ. ເນື້ອໃນມັນກໍຈະມີສາມຈຸດ. ຈຸດທີໜຶ່ງ ຂອດທີໜຶ່ງກໍຄືວ່າ ຊາວໜຸ່ມ ຫຼືວ່າຜູ້ປະກອບການໜຸ່ມເນາະ, ອັນນັ້ນເປັນຂອດທີໜຶ່ງ. ຂອດທີສອງກໍແມ່ນຫຼັກສູດ ຫຼືວ່າວິຊາການທາງດ້ານຄວາມຮູ້. ບ້ານເຮົາດຽວນີ້ນີ້ກະທາງພາກລັດເພິ່ນກະສົ່ງເສີມໃຫ້ຜູ້ປະກອບການຫັນມາຜະລິດຜະລິດຕະພັນລາວ ເພື່ອທົດແທນສິນຄ້ານຳເຂົ້າ ແລ້ວກະນຳໃຊ້ພາຍໃນໃຫ້ກາຍເປັນສິນຄ້າ ເພື່ອກະຕຸ້ນເສດຖະກິດ ເພື່ອກະຕຸ້ນເງິນກີບລາວຂອງເຮົານີ້ເນາະ. ລະໃນນີ້ຂ້າພະເຈົ້າກະໄດ້ມີໂອກາດນຳສະເໜີເພິ່ນວ່າ ເຮົາຕ້ອງໄດ້ມີການຫຼັກສູດຝຶກອົບຮົມ. ນະປັດຈຸບັນນີ້ກໍມີຫຼາຍຂະແໜງການ ໂດຍສະເພາະແມ່ນສະພາການຄ້າເພິ່ນກໍມີສູນ SME ແລ້ວກະທາງກະຊວງການຄ້າເພິ່ນກໍມີກົມສົ່ງເສີມ SME. ສະນັ້ນ ປັດຈຸບັນນີ້ກໍມີສິ່ງອຳນວຍຄວາມສະດວກຫຼາຍຢ່າງເນາະ. ສະນັ້ນໂຕນີ້ນີ້ກໍເປັນໜຶ່ງເນາະ ເຊິ່ງເປັນທາງດ້ານວິຊາການ. ຂໍ້ທີສາມກໍຈະເປັນການຈຳໜ່າຍ ການຕະຫຼາດນັ້ນ ເຮົາກໍສາມາດຂາຍໃນທາງອອຟລາຍ ເຮົາຂາຍໃຫ້ນັກທ່ອງທ່ຽວໂດຍກົງເລີຍເນາະ. ອັນທີສອງມາ ເຮົາສາມາດມາຂາຍຜ່ານແພລດຟອມຂອງເຮົາໄດ້ເນາະ. ໂຕນີ້ກໍຈະເປັນສາມຂອດ. ເມື່ອເວລາເຮົາເອົາສາມຂອດນີ້ມາຈອດກັນເມື່ອໃດ ລະເຮັດໃຫ້ສ້າງວຽກເຮັດງານທຳ ແກ້ໄຂຄວາມທຸກຍາກ ລະກະເຮັດໃຫ້ເສດຖະກິດໃນຮາກຖານນັ້ນກະດີຂຶ້ນໄປເທື່ອລະກ້າວເນາະ. ຂ້າພະເຈົ້າຂໍເປັນຜູ້ໜຶ່ງໃນການສ້າງຄຸນຄ່າໃຫ້ກັບ SME ລາວ ໃຫ້ກັບສັງຄົມລາວ. ສຳລັບຄລິບຕໍ່ໄປຈະມີອີ່ຫຍັງດີໆມາແລກປ່ຽນນັ້ນ ເພື່ອບໍ່ໃຫ້ພາດ ຂໍໃຫ້ທ່ານກົດ Subscribe ຊ່ອງຂອງຂ້າພະເຈົ້າໄດ້. ສຳລັບຄລິບນີ້ມີເທົ່ານີ້. ສະບາຍດີ, ພົບກັນຄລິບຕໍ່ໄປ. ສິນຄ້າລາວກ້າວສູ່ສາກົນ. Local international trade start from sales by.